1,200,000 ບໍ່ໄດ້ກົດເງິນມາເລີຍພີ່ນ້ອງເອີຍ ເບິດແລ້ວບໍ່ຈັກ ບໍ່ຄົບນີ້ ຕິດມິນກ່ອນເດີ ໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 11 ບໍ່ນີ້ ເອົາເບິ່ງໃໝ່ກ່ອນ ຈະບໍ່ພໍດີລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂອ້ ບໍ່ພໍ 100,000 ເດີ ເພາະວ່າຂ້ອຍເອົາ ໂດຍ ເອົາໃຫ້ ເອົາໃຫ້ແມ່ນ້ອງແຕງຈິງ ແຕງຈິງ ອັນຄ່ານັ້ນ ຄ່າໄຟ ບໍ່ ຄ່າໃບອັນນັ້ນ ຄ່າໃບມອບກຳມະສິດ ເລື່ອງເຮືອນເລື່ອງຊານພີ່ນ້ອງ ມາແລ້ວ ມາຮຽບຮ້ອຍ ມີແຕ່ໃຫ້ນາຍບ້ານຂຽນ ຍັງເຫຼືອຢູ່ 100,000 ເດີ ໂດຍ ໂດຍ ດຽວເຮົາຊິເອົາມາໃຫ້ໃໝ່ເດີ ໂດຍ ໂດຍ ຄ່າຕົ້ນເສົາໄອ້ເຮືອນນ້ອງລ້ຽງພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນເນາະກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມຄືມື້ນີ້ທາງຊ່າງເພິ່ນກະມາກົບໄມ້ໃຫ້ທາງນ້ອງລ້ຽງແລ້ວພີ່ນ້ອງເອີຍເນາະ. ປາດໂທ້ ຖືວ່າເວົ້າໄວ້ ເພາະວ່າເວົ້າກັບເພິ່ນວ່າວັນພຸດເນາະພີ່ນ້ອງ ເວົ້າກັບຊ່າງແຫຼະ ເພິ່ນວ່າວັນພຸດເພິ່ນຊິມາເນາະ. ເພິ່ນກໍມາອີ່ຫຼີພີ່ນ້ອງເອີຍເນາະ. ເພິ່ນກໍບໍ່ໄດ້ຕິດວຽກຕິດງານເນາະ ເພິ່ນມາກົບແຫຼະພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຈັກມື້ແຫຼະຊິແລ້ວເນາະ. ໄມ້ທາງເຮືອນນ້ອງລ້ຽງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຫຼັງຈາກທີ່ກົບໄມ້ຕົວນັ້ນແລ້ວ ແລ້ວກໍຊິກົບເສົາກົບຫຍັງເນາະ ແລ້ວກໍຊິໃຫ້ເງິນບ່າວມີເພິ່ນກ່ອນພີ່ນ້ອງເອີຍເນາະ. ຄ່າຕົ້ນເສົາລາວເນາະ ໃຫ້ລາວ 600,000 ພີ່ນ້ອງເອີຍເນາະ. ໃຫ້ລາວໄປຊື້ແນວຢູ່ແນວກິນ ສູ່ລູກສູ່ເມຍ ຫຼືວ່າຈະເກັບມ້ຽນກະແລ້ວແຕ່ເພິ່ນເນາະພີ່ນ້ອງເນາະ. ເອົາ ໂອເຄ ດຽວເຂົ້າໄປຫາທາງນ້ອງລ້ຽງເພິ່ນກ່ອນພີ່ນ້ອງ. ພີ່ນ້ອງເນາະ ອໍ ເພິ່ນພາກັນກິນເຂົ້າອັນນ່າເຊົ້າຫາກະແລ້ວບໍ່ ຫຼືວ່າແນວໃດພີ່ນ້ອງເນາະ? ກິນເຂົ້າທ່ຽງບໍ່ເນາະ? ທາງນ້ອງໄຊເພິ່ນກໍມາເນາະພີ່ນ້ອງເອີຍເນາະ. ມາແຕ່ເຊົ້າພຸ້ນບໍ່ນ້ອງໄຊນີ້ເນາະ? ສະບາຍດີ ສະບາຍດີ ສະບາຍດີນ້ອງໄຊ. ໂດຍ. ໂອ້ ມາແຕ່ເຊົ້າພຸ້ນບໍ່? ໂດຍ ມາແຕ່ເຊົ້າ. ຂໍອະນຸຍາດແດ່ນ້ອງລ້ຽງ. ທາງຊ່າງເພິ່ນມາກົບໄມ້ແລ້ວເນາະ. ໂດຍ. ເອົ້າ ເປັນໃດ? ກົບໄມ້ແລ້ວ. ດີໃຈບໍ່? ດີໃຈ. ຊ່າງເພິ່ນມາ ດີໃຈນຳເດີ ເພິ່ນມາແຕ່ເຊົ້າແລ້ວ ເພິ່ນມາແຕ່ເຊົ້າພຸ້ນບໍ່? ໂດຍ. ໂດຍໆ ພີ່ນ້ອງເນາະ ເພິ່ນພາກັນກົບໄມ້ຕົວນັ້ນກ່ອນພີ່ນ້ອງເນາະ. ກົບໄມ້ພວກໄມ້ 48 ພວກໄມ້ 5 ຄູນ 10 ເນາະ. ປະມານນີ້ພີ່ນ້ອງເອີຍ. ອັນນີ້ເພິ່ນຍັງບໍ່ໄດ້ຍ້າຍອອກໄປພີ່ນ້ອງເອີຍເນາະ. ຍັງພຸ້ນແຫຼະ ກົບໄມ້ຕົວນັ້ນແລ້ວພຸ້ນແຫຼະເນາະ. ເອົາ ມາພີ້ກ່ອນເນາະ ມາເບິ່ງຄັກໆດູວ່າເປັນຈັ່ງໃດໄມ້. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ຄືຊິບໍ່ເອົາດອກຕົວນີ້ເນາະ ເພາະວ່າມັນ ນ້ອຍ ມັນນ້ອຍເນາະ ມັນນ້ອຍເດ້. ອັນນີ້ໜ້າມັນນ້ອຍ ຕົວນີ້ໜ້າໃຫຍ່ຢູ່ ຕົວນີ້ນະ ໜ້າໃຫຍ່ຢູ່ເນາະ. ບໍ່ຮູ້ວ່າໜ້າຫຍັງອັນນີ້ ຕົວນີ້ ໜ້າ 10 ໜ້າ 18 ບໍ່ຈັກ. ອັນນີ້ໜ້າ 20 ອັນນີ້ ມືເຈົ້າໄດ້ນ້ອຍ. ໄມ້ມັນບໍ່ອັນນັ້ນກັນເນາະ. ນ້ອງໄຊນີ້ປະມານຄືບໜຶ່ງເນາະ. ບໍ່ຮອດ ບໍ່ຮອດ ບໍ່ຮອດ. ເບິ່ງຂ້ອຍນີ້ ມືນ້ອງໄຊບໍ່ເຖິງຊະດອກ. ອ້າວ ຂ້ອຍຄິດວ່າໂຕລາວນະຍາວໃຫຍ່ລະ ຂ້ອຍຄິດວ່າມືລາວຍາວໃຫຍ່ເນາະ. ບໍ່ ບັດມືພັດສັ້ນໆເນາະ. ອ້າວ ໜ້າປົກກະຕິ ບັດເຕັງຈິງບັດເຖິງ ບັດນ້ອງໄຊພັດບໍ່ເຖິງ. ມືສັ້ນເນາະ ແຕ່ມືອັນນັ້ນ ໂຕສູງແຕ່ມືສັ້ນ ນະ ລະສ່ຳນີ້. ໂອ້ ແຕ່ຈິງກໍນ້ອຍໆ ມັນສັ້ນຄືກັນ. ສັ້ນແຕ່ວ່າຂ້ອຍຮອດ ນະ. ປ້າຈະເຮັດນີ້ແບບນີ້ເດ້ສ່ຽວ. ເບິ່ງ ນີ້ ສ່ຳກັນ ບໍ່ ສູສີ ເຈົ້າຍາວກວ່າ ແຕ່ມືນ້ອງໄຊຍອມຮັບວ່າມືລາວສັ້ນເນາະ ຄືບບໍ່ເຖິງ. ແຕ່ໂຕນີ້ບໍ່ມີໃຜສູ້ໄດ້. ບັດໂຕພັດສູງພີ່ນ້ອງ ຄືສູງຕາຍແທ້. ໂອ້ຍ ຂໍໂທດເດີ. ບໍ່ ຍັງບໍ່ນັ້ນເດ້ ລາວຫາກະ 14 ເດ້. ບໍ່ ມືລາວຄືມື 13 ເດ້ ມືຄົນນ້ອຍໆເນາະ. ມືລາວນ້ອຍ ໆ ມືລາວນ້ອຍໆຢູ່ແລ້ວ. ຄົນນີ້ 14 ປີແລ້ວ. 14 ປີອະ. ເອົ້າ ເຈົ້າກາຍໄດ້ 13 ເນາະ 14 ແລ້ວເນາະ. ອ້າວ ມັນຍັງບໍ່ທັນຮອດເດ້. ລູກຊາຍມາກັບໃຜ? ມາຜູ້ດຽວບໍ? ມາຜູ້ດຽວ ໂດຍ. ມາຖ່າຍຄລິບແລ້ວແຫຼະ. ໂດຍ ຍັງບໍ່ທັນຖ່າຍເທື່ອ. ຫາກະຖ່າຍຄລິບ. ໂດຍ ໂດຍ. ອ່ະເນາະ ຖ້າເບິ່ງບັດອັນ ບັດເພິ່ນເອົາໄປກົບເນາະ ວ່າມັນຊິງາມສ່ຳໃດພີ່ນ້ອງ. ໄມ້ນີ້ມັນມີແຕ່ແກ່ນໄດ໋ ໄມ້ນະ. ສີຜິວ ນ້ອງໄຊ ສີຜິວກັນ ສ່ຳກັນກັບນ້າບ່າວ. ນ້າບ່າວບໍ່ໄດ້ອັນນັ້ນ ບໍ່ ນ້າບ່າວບໍ່ໄດ້ຄ່ອຍໄດ້ໃສ່ເສື້ອແຂນຍາວເດ້. ບໍ່ ສ່ຳກັນນະເບິ່ງ. ສ່ຳກັບນ້ອງຊາຍ. ແມ່ນ ນ້ອງຊາຍລາວຊິຂາວຂຶ້ນເດ້ນະ. ຂາວບໍ່? ລາວ ເອົານະບ່າວ ເອົານະບ່າວ. ເພາະລາວຕ້ອງອົບຜິວ. ເພິ່ນບໍ່ໄດ້ອົບຜິວ. ຕ້ອງອົບຜິວ. ເດ້ ມັນຊິຂາວມາແຕ່ໃສ? ນີ້ຫຍັງ ມາລຽກ ຂາວໜ້ອຍໜຶ່ງ. ຂາວຕ່າງກັນ. ບໍ່ ຂ້ອຍດຳ. ນ້າບ່າວນະເປັນຄົນເຫຼືອງ. ແມ່ນບໍ່? ຂ້ອຍນະ ຫຳບໍ່ສະໜວກກັນ. ຜິວ ຜິວເຫຼືອງເນາະ. ຜິວເຫຼືອງເນາະ. ແຕ່ຈິງຜິວຂາວລະ. ປ້າ ເຫຼືອງກະຂາວແຫຼະ. ບໍ່ໄດ້ຂາວ ຂາວ. ປ້າ ລາວຜິວຂາວເດ້. ຈັກຊິເຮັດຫຍັງເດ້ ຂາວດຳຂາວຄືກັນໝົດ. ດຳເຂົາບໍ່ຢາກຢູ່ໃນມືດດຽວ ເຫັນແຕ່ຕາມັນຊື່ໆ. ບໍ່ ລາວອອກແດດໜ້ອຍໜຶ່ງ ລາວກະຢ້ານ. ບໍ່ໄດ້ຢ້ານເດ້. ຄັນຊັ້ນຂ້ອຍມືດແລ້ວຢູ່ໃນໄຟນະ. ບໍ່ ເຈົ້ານະຂາວຊື່ຂຶ້ນ. ພໍ່ອັນນັ້ນ ພໍ່ນ້ອງໄກ່ ດຽວຊິເອົາເງິນໃຫ້ເດີ ຄ່າຕົ້ນເສົາ 600,000 ເນາະ ພີ່ນ້ອງເອີຍ. ອ້າວ ລາວວ່າຊິເຮົານະ ລາວວ່າເຮົານະເຈັດ ລາວນະແປດ ລາວວ່າຊິເຮົານະ. ຮະ? ລາວວ່າຊິຂ້ອຍນະ. ລາວເວົ້າໃສ່ເຈົ້າ. ລາວວ່າລາວນະແປດ ເຮົາໄດ້ກ່ອນ ລາວວ່າລາວຢາກໄດ້ແປດ ເຮົາຢາກໄດ້. ເອົາ ລາວໄດ້ຕຳຫຼັງກະໃຫ້ລາວອັນນັ້ນກ່ອນ. ບັດແລ້ວກະເພີ່ມມາບັດເນາະ ບັດແລ້ວກະໄດ້ອັນຊື້ມາເພີ່ມຄືເກົ່າຢູ່ແລ້ວຕົ້ນເສົາ ເພາະວ່າສົມມຸດວ່າເຈົ້າໄດ້ແປດ ລາວໄດ້ເຈັດນະ ກະເອົາໄປໃຫ້ເຈົ້າກ່ອນ. ບັດລາວໄດ້ເຮືອນ ບັດພໍ່ນ້ອງໄກ່ໄດ້ເຮືອນກະອັນນັ້ນໃຫ້ລາວເນາະ. ໂດຍ ກະເພີ່ມໄປອີກນະເນາະ ພໍ່ນ້ອງໄກ່ເນາະ. ເຈົ້າເອົາເຈັດລະຫວາ? ຮະ? ພີ່ນ້ອງເອີຍເນາະ ເອົາ ໄມ້ອັນນີ້ນະ ມັນຍາວບໍ່ໄດ້ສ່ຳກັນລະຫວານີ້ເບາະ? ເວົ້າເຮືອນເຈົ້ານີ້ລຽກ ມັນຄືວ່າແລ້ວມັນໂຕສັ້ນໂຕຍາວເນາະ. ແບບມັນແມັດເທົ່າໃດບຸນີ້ ແມັດ 4 ແມັດ 10 ລາວວ່າທາງຊ່າງແຫຼະວັດເບິ່ງ. ແຕ່ຖ້າບ້ານນ້ອງອັນນ່າໃຈດີ ເພາະວ່າ 4 ແມັດ 20 ໂຕນີ້ນີ້ຊິສັ້ນກວ່າເດ້ ໂຕນີ້ຊິສັ້ນກວ່ານີ້ ຊິສັ້ນກວ່າເຮືອນອັນນ່າໃຈດີເນາະ. ແຕ່ກໍບໍ່ເປັນຫຍັງ ເສົາມັນຍາວຢູ່ແລ້ວ ສັ່ງເສົາມາແບບວ່າແມັດໜຶ່ງພຸ້ນ ພີ່ນ້ອງເອີຍເນາະ ສາມາດແບບ ໃຊ່ ອັນນັ້ນໄດ້ເນາະ. ຕ້ອງເບິ່ງກ່ອນ ບັດເວລາເຮົາບາກ ໂອ້ ມານັ່ງຫຍັງນັ້ນນີ້ ສະບາຍດີ. ໂອ້ຍ ຍາຍ ເພາະສົມມຸດວ່າຈາກພຸ້ນມາພີ້ມັນ 2 ແມັດບໍ່? ໜ້າຊິ 2 ແມັດເນາະ ຈາກພຸ້ນມາພີ້ເນາະ ແຕ່ເວລາຕັ້ງຂຶ້ນອີ່ຫຼີມັນກໍສູງເດ້ນີ້ ພີ່ນ້ອງເອີຍ. ອໍ ຂໍຢຽບອັນນັ້ນ. ອຸ້ຍ ອໍ ຊິລົ້ມແລ້ວນີ້ ມັນຈິງຢູ່ລະ. ແຕ່ເສົາໂຕນີ້ນະບໍ່ຢາກງາມປານໃດເນາະ ຕ້ອງອັນນັ້ນ ຕ້ອງ ແຕ່ເສົາລຸ່ມນີ້ງາມຢູ່ ໂຕລຸ່ມ ໂຕນີ້ນີ້ໂອເຄຢູ່ເນາະ ມັນຖືວ່າມັນໜາ ມັນມີແຕ່ແກ່ນຢູ່ ພີ່ນ້ອງເອີຍ. ຈັກເປັນຫຍັງເນາະ ໃສ່ເຮືອນເດ້ເນາະ. ຮະ? ຍັງໜາຢູ່. ໄດ້ເຮືອນກໍຍັງເຊົ່າບໍ່? ບໍ່ໄດ້ເຊົ່າ. ແລ້ວວ່າ ແລ້ວວ່າ ແລ້ວວ່າເຊົ່າເນາະ. ອ່ະ ພີ່ນ້ອງເອີຍເນາະ ໂອ້ ຊ່າງພາກັນອັນນັ້ນກາງ ແຕ່ກໍບໍ່ຢູ່ເນາະ ກະແດດຄືເກົ່າ ພີ່ນ້ອງເອີຍເນາະ. ໂດຍໆ ບໍ່ໄດ້. ຈິງໆ ນີ້ສະບາຍແຫຼະ ແຕ່ຈິງບັດນີ້ເນາະ ຊິບໍ່ໄດ້ຄິດຫຍັງຫຼາຍແລ້ວ ແຕ່ຈິງບັດນີ້ ມີເຮືອນຢູ່ແລ້ວເດ້ເນາະ ຖືວ່າສະບາຍໄປອີກໃນລະດັບໜຶ່ງເນາະ. ມ້າງແລ້ວເຮືອນນະ ມ້າງແລ້ວບໍ່ ຂີ້ເຕົາໄຟນະ ແມ່ນບໍ່? ມ້າງເຄິ່ງໜຶ່ງ. ມ້າງເຄິ່ງໜຶ່ງ. ແມ່ນ. ເອົາໄວ້ໃຫ້ອີກເຄິ່ງໜຶ່ງ. ເຄິ່ງໜຶ່ງບໍ່? ເອົາໄວ້ດັງໄຟບໍ່? ແມ່ ບໍ່ແມ່ນເຄິ່ງໜຶ່ງນະ ໝັ້ງແລ້ວ ແຕ່ວ່າໄກ່ນະຢ້ານຝົນຕົກເດ້. ອໍ ເລີຍຍັງບໍ່ທັນໝັ້ງ ຢ້ານຝົນຕົກໃສ່ເນາະ. ຄືກັບໄຟເຂົາ ແບບ ບໍ່ ສົມມຸດວ່າຊຸມເຈົ້າດັງໄຟກະຝົນສາດເຂົ້າມັນກະປຽກເບິດ ຕ້ອງປຸກໃໝ່ ປຸກໃໝ່ແລ້ວເອົາອັນນ່າ ຜ້າກະຈາດ ຜ້າກະຈາດຢູ່ບ້ານເມືອງແສນນະ ມາແອ້ມ ແອ້ມມ້ຽນ. ເຫັນບໍ່? ເຫັນບໍ່? ຈິງໆ ຫຍັງ? ບໍ່ ເພາະວ່າຕອນນັ້ນນະ ຕອນເຮົາໃສ່ໄຟເຮືອນເຮົາ 6 ເດືອນກວ່າຊິໄດ້ເນາະ ເຮືອນ ໂດຍ ເຈົ້າໄດ້ ໃກ້ຊິໄດ້ແລ້ວ. ໂດຍ ສະບາຍດີລຸງ. ໂດຍ ອ້າວ ຂໍໂທດເດີ ກຳລັງລົມກັບນ້ອງໆເພິ່ນຢູ່. ໄປຊື້ກັບເຂົ້າກ່ອນ. ໂດຍ ຫິວເຂົ້າ. ຂ້ອຍຄືກັນນັ້ນແຫຼະ. ວ່າຊິຖ້າທີມງານໄປກິນ ແບບ ບໍ່ມີໃຜໄປຈັກຄົນຢູ່. ເຮົາກໍ ຖອຍໄມ້ບໍ່ນະ? ຮະ? ຖອຍໄມ້ໃໝ່ບໍ່? ແມ່ນ ໄມ້ໃໝ່. ໂທລະສັບຂ້ອຍກົດມັນໃຊ້ບໍ່ໄດ້ ໄມ້ບໍ່ໄດ້ໃຊ້ເດ້. ນະບ່າວ ນະບ່າວຊື້ໄມ້ນະບ່າວເທົ່າໃດ? ໄມ້ເບົາລີເອົາໃຫ້ ບໍ່ໄດ້ແມ່ນໄມ້ຂ້ອຍຊື້ ຂ້ອຍຄະແນນຊື້ກໍປະມານ 3000 ປາຍ ປະມານລ້ານກວ່າ ເກືອບ 2 ລ້ານ ປະມານນັ້ນແຫຼະ. ເພາະວ່າຊື້ໃຫ້ເບົາລີເພິ່ນຊື້ມາໃຫ້ ເພິ່ນຊື້ຢູ່ມຸກດາຫານພຸ້ນ. ຕອນລາວໄປມື້ນັ້ນບໍ່ ເຮົາກໍຝາກໃຫ້ລາວຊື້ຄືກັນ. ແມ່ນບໍ່? ລາວວ່າຊິລົງມາເຊໂປນມື້ນີ້ແຫຼະ. ບໍ່ ຝາກແລ້ວບໍ່? ໂດຍ ເພິ່ນຊື້ຮຽບຮ້ອຍແລ້ວ. ລາວຊື້ແລ້ວບໍ່? ໂດຍ. ຄັກແລ້ວ ມັນຈັ່ງ ເວລາເຮົາຖ່າຍຄລິບມັນຈັ່ງ ສຽງມັນຈັ່ງດັງດີພີ່ນ້ອງເນາະ. ຄືແບບໄປຢູ່ເຮືອນໃຈດີກໍຍັງເວົ້າໄດ້ເດ້ພີ່ນ້ອງ ແບບວ່າໃຫ້ໃຈດີລົມຢູ່ພຸ້ນ ທາງນີ້ກໍໄດ້ຍິນພີ່ນ້ອງເອີຍເນາະ. ຢູ່ຫ່າງກັນປະມານພຸ້ນແຫຼະ ເຮືອນເຕັງຈິງກໍໄດ້ຍິນເນາະ. ພາກັນໜີບໄມນີ້ເວົ້າຢູ່ຂ້າງໃນນີ້ໄດ້ຍິນເບິດແຫຼະເນາະ. ໄປໃສແຫຼະ ອັນເຕັງຈິງໄປໃສແຫຼະ? ຈິງ ໃຫ້ນ້ອງໄຊກໍໄດ້ ເປັນມືກ້ອງໃຫ້ນ້າບ່າວເລີຍເນາະ. ໄປຈ່າຍເງິນພໍ່ໄກ່ເພິ່ນກ່ອນ ມາລົມກັບພໍ່ໄກ່ກ່ອນ ອັນນີ້ໃຊ່ແຫຼະ ພໍ່ໄກ່. ເອີຍ ສະບາຍດີເດີ. ສະບາຍດີ. ອັນນັ້ນຕົ້ນເສົານະ ຈາກຸງເພີ່ມ ຊິແບບໃດຕົ້ນເສົານະ? ໃຫ້ນ້ອງລ້ຽງລະຫວາ ຕົ້ນໜຶ່ງນະ ໃຫ້ນ້ອງລ້ຽງໄດ້ແປດກ່ອນລະຫວາ. ໃສ່ ມາພີ້ກ່ອນ. ເອົາ ຄື ອັນນັ້ນກໍຮູ້ ອັນນີ້ກໍກໍ່ຍ້າຍນະ. ໂອ້ ຍ່າງໄປເລື້ອຍໆແທ້ນີ້ ເນາະ ຊົມແມ່ນ. ໂອ້ ທາງເບົາດີກໍມາຢູ່ນີ້ພໍດີເນາະ. ເອົາ ລາວໄດ້ຈັດເຕັມ. ໂດຍໆ ມາ ສະບາຍດີເດີ ເບົາດີເດີ. ໂດຍໆ ສະບາຍດີ ສະບາຍດີ. ພີ່ມານັ່ງພີ່ເບົາດີ. ໄລ່ເອົາ ເອົາລະ ເອົາໄມ້ມາກໍໄດ້. ນັ່ງບ່ອນນີ້ມັນສະບາຍ ທຸກຄົນມັນຢືນບໍ່ກັກປານໃດເນາະ. ໃສ່ຈັກອັນ. ເຈາະເຍື່ອຫຍັງຫວັງ. ບໍ່ ຊິເວົ້າເລື່ອງເສົາຫັ້ນແຫຼະ ເສົາອັນເຮືອນນະ ເສົາເຮືອນອັນນ້ອງລ້ຽງນະ. ໃຫ້ນ້ອງລ້ຽງແປດກ່ອນລະຫວາ. ເຮົາມາປັນແຕ່ເບັດຫັ້ນ ເຫັນຜູ້ດຽວເຮົາກໍ ເຮົາເວົ້າກໍຄືຢາກໄດ້ເງິນ ຢາກ ໜຶ່ງ ສອງ ສາມ ສີ່ ຢາກໄດ້ເງິນ ຢາກໄດ້ຄຳ ແຕ່ເບັດເຮົາປັນກັນກັບ ພໍດີແລ້ວ ພໍ່ລ້ຽງກໍມາແລ້ວ. ບໍ່ໄດ້ມາກໍຄ່ອຍມາເອົາແຕ່ໂຮງງານ ແລ້ວປັນລະວັນແນວນີ້ ແຕ່ເບັດນະ. ເຫັນຜູ້ ເຈົ້າເຮັດກ່ອນລະ ເຈັດແປດເສົາ ຄັນເຮົາເຮັດນຳຫຼັງລະເຈັດ. ເຮົາວ່າເຈົ້າເຮັດກ່ອນລະເຈັດ ເຮົາເຮັດນຳຫຼັງລະແປດ ແລ້ວເຮົາເປັນເອົາເມຍກ່ອນ ເຮົາເອົາເມຍເປັນຄອບຄົວກ່ອນລະຄ່ອຍແປດເສົາ ລາວເຈັດເສົາ ລາວເປັນແມ່ພໍ່ຫ້າງເດ້. ອໍ ແບບນັ້ນບໍ? ລະປັນເດ້. ຄັນເຈົ້າເຮັດກ່ອນລະເຮົາໄດ້ເມຍກ່ອນ ເປັນຄອບຄົວກ່ອນລະແປດເສົາ ລາວເຈັດເສົາເດ້. ສະແດງວ່າເຈົ້າແປດ. ໂດຍ. ສະແດງວ່າເຮົາຕ້ອງຊື້ນຳເຈົ້າສອງເສົາ. ໂດຍ. ເນາະ ບໍ່ເປັນຫຍັງເນາະ ຊື້ກໍຊື້ເນາະ ບໍ່ເປັນຫຍັງ ຊື້ກໍໄດ້. ຊີວິດແນວນັ້ນ ຊີວິດພໍ່ປັນວ່າ ແບບຊິຮອດເສົາ. ເຮົາຕອນນັ້ນເຮົາ ໂອ້ ເຈົ້າຍັງບໍ່ໄດ້ສ້າງຄອບຄົວ ເຈົ້າເລີກກັບເມຍ. ເຮົາສ້າງກ່ອນ ວ່າເວົ້າວ່າໃຫ້ນ້ອງກ່ອນແປດ ບາງເທື່ອລາວໄດ້ກ່ອນ ເຮົາເປັນຄອບຄົວກ່ອນ. ບັດນີ້ເຮົາເຈັດ ເຮົາກໍໂອເຄ ແບບ ບັດໜ້າທີ່ມັນອາຍມັນດ້ວຍ ແປດ ເຫັນບໍ່ ອາຍເປັນຜູ້ອາຍ ເຫັນບໍ່ ແຕ່ແບບວ່າລາວ ອາຍເປັນພໍ່ຫ້າງ ກ່ອນເນຍ ສ່ຳວ່າເຮົາເປັນອ້າຍ ສ່ຳເປັນນ້ອງເນຍ ລາວເປັນສ້າງກ່ອນ ເຮົາກໍສ້າງກ່ອນ ແຕ່ ເຮົາກໍລາວປັນກັນກັບພໍ່ ນີ້ ເຮົາວ່າເອົາແນວໃດກໍໄດ້ ວັນນີ້ດຽວນີ້ກໍແລ້ວ ແບບນັ້ນຈະ ແບບນ້ອງຊ່ອຍແບບນັ້ນ ເລື່ອງ ບໍ່ເປັນຫຍັງ ກໍຊ່ອຍລາວ ພໍ່ນ້ອງໄກ່ລາວສະຫຼະອັນ ອັນນັ້ນໃຫ້ຫຼາຍຢ່າງຢູ່ເດ້ພີ່ນ້ອງເອີຍເນາະ. ແລ້ວວັນນີ້ກໍຊິເຮົາເວົ້າແບບ ຄືເວົ້າຫັ້ນແຫຼະ ຄືເຮົາ ເຮົາເວົ້າກ່ອນນີ້ ແຕ່ລາວແປດ ເຮົາເຈັດ ບໍ່ໄດ້ກໍຂໍນຳລາວ. ໂດຍ ໂດຍ ໄດ້ ບໍ່ເປັນຫຍັງ ດຽວເອົາໃຫ້ລາວ. ໂດຍ. ພໍດີແຫຼະ 600,000 ກໍພໍດີລ້ານ 2 ພໍດີເນາະ. ເອົາໃຫ້ພໍ່ນ້ອງໄກ່ເພິ່ນ ພີ່ນ້ອງເອີຍເນາະ ໃຫ້ລາວເອົາໄວ້ເກັບມ້ຽນ ເກັບມ້ຽນຊື່ໆ ເກັບມ້ຽນ ເອົາໄວ້ມ້ຽນແຫຼະ ເງິນຕົວນັ້ນ ບໍ່ໄດ້ນັ້ນແຫຼະ ເລື່ອຍຄືນກໍໄດ້ ເພື່ອໃນອະນາຄົດແບບ ແມ່ນ ມີເຮືອນມີຫຍັງເດ້ເນາະ ມີເຮືອນແລ້ວກໍຊິອັນນັ້ນ ກໍຕ້ອງປຸກເຮືອນຫັ້ນນະ ພີ່ນ້ອງເນາະ ເນາະ ພໍ່ນ້ອງໄກ່ເນາະ. ໂດຍ. ຕາມນັ້ນແຫຼະພີ່ນ້ອງເນາະ ກໍຊິຈ່າຍເງິນລາວ. ຄັນເຮົາໄດ້ກ້ອນເງິນແຕ່ກ່ອນກໍຄືເກົ່າແລ້ວ ພໍ່ລ້ຽງຍັງເຈັດຄືເກົ່າແຫຼະ ເຮົາແປດຄືເກົ່າ. ເງິນຄົບຢູ່ບໍ່ນີ້ ຮອດຢູ່ບໍ່? 1,200,000 ບໍ່ໄດ້ກົດເງິນມາແລ້ວພີ່ນ້ອງເອີຍ ເບິດແລ້ວບໍ່ຈະ ບໍ່ຄົບນີ້ ຕິດມິນກ່ອນເດີ. ໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 11 ຕົວນີ້ ເອົາເບິ່ງໃໝ່ກ່ອນ ຈະບໍ່ພໍດີລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂອ້ ບໍ່ພໍ 100,000 ເດີ ເພາະວ່າຂ້ອຍເອົາ ໂດຍ ເອົາໃຫ້ ເອົາໃຫ້ແມ່ນ້ອງແຕງຈິງ ແຕງຈິງ ອັນຄ່ານັ້ນ ຄ່າໄຟຫວາ? ບໍ່ ຄ່າໃບອັນນັ້ນ ຄ່າໃບມອບກຳມະສິດ ເລື່ອງເຮືອນເລື່ອງຊານພີ່ນ້ອງ ມາແລ້ວ ມາຮຽບຮ້ອຍ ມີແຕ່ໃຫ້ນາຍບ້ານຂຽນ ຍັງເຫຼືອຢູ່ 100,000 ເດີ. ໂດຍ ໂດຍ. ດຽວເຮົາຊິເອົາມາໃຫ້ໃໝ່ເດີ. ໂດຍ ໂດຍ. ຄ່າຕົ້ນເສົາໄອ້ເຮືອນນ້ອງລ້ຽງພີ່ນ້ອງເນາະ ແລກໆເວົ້າກັນ ຂ້ອຍຫາກະຊິຮູ້ເນາະ ໂອເຄ ໂອເຄ ເຂົ້າໃຈແລ້ວ ເພາະວ່າພໍ່ນ້ອງໄກ່ລາວມີຄອບຄົວເດ້ ເພາະວ່າບ່າວດີຕອນນັ້ນ ເປັນພໍ່ຮ້າງ ເປັນພໍ່ຮ້າງແຫຼະ ແບບກໍສ່ຳວ່າເປັນນ້ອງແລ້ວຕິ. ແມ່ນ. ສ່ຳພໍ່ນ້ອງໄກ່ລາວຊິສ້າງເຮືອນກ່ອນເດ້ພີ່ນ້ອງ. ແປດເສົາ ຄິດວ່າກໍເລີຍໄດ້ແປດເສົາແບ່ງກັນແບບ ຜູ້ໜຶ່ງໄດ້ເຈັດ ຜູ້ໜຶ່ງໄດ້ແປດເນາະ ກໍມີແຕ່ຕົ້ນງາມຢູ່ ເສົາກໍໄດ້ ມັນບັດເຮົາກົບພຸ້ນແຫຼະ ມັນຊິຮູ້ວ່າມັນງາມບໍ່ງາມ ມັນ ອັນນີ້ກໍຍັງກິນຫຼາຍໄດ້ ຜູ້ລ້ຽງເລືອກກ່ອນເດ້ ເອົາໄວ້ໄດ້ກິນຫຼາຍບັດນີ້. ແມ່ນແລ້ວ ລາວເຮັດກ່ອນເດີ ລາວເຮັດກ່ອນເນາະ ເຮົາເລືອກກ່ອນເດີ ເຮົາ ເຮົາເດີ ຢ່າເຮັດກ່ອນ ເອົາແປດແມ່ນບໍ່? ລາວເອົາເຈັດ ລາວເລືອກກ່ອນເດີ ບັດນີ້ຕາຍ ເອົາມີແຕ່ກະປິກກະປອກແຫຼະເດີ ກິນຫຼາຍ ກະປິກກະປອກກໍໂອເຄຢູ່ ມັນເປັນໄມ້ແບບອັນນັ້ນແຫຼະ ໄມ້ມັນມີແຕ່ແກ່ນແຫຼະຫັ້ນນະພີ່ນ້ອງ ມັນບໍ່ໄດ້ຂີ້ຮ້າຍຫັ້ນນະ. ໄມ້ເຮືອນເຈດີ ເຮືອນເຈດີ ເພາະວ່າ ໄມ້ຕົວນີ້ເນາະ ໄມ້ຕົວນີ້ແຫຼະຄັກກວ່າ ເພາະວ່າເຮືອນລາວມັນເປັນໄມ້ໃໝ່ເດ້. ໂອ້ ຍາວເທົ່າໃດ ຍາວ ຮະ ຍາວກວ່າ ສ່ຳກັນເນາະ ເສົານີ້ ອັນນີ້ ບໍ່ ເຮືອນລາວອັນນ່າ 4 ແມັດ 20 ເຮືອນລາວກໍໄດ້ ອັນນີ້ 4 ແມັດ 20 ອັນນີ້ສີ່ ບໍ່ 4 ແມັດ ມື້ນັ້ນໄດ້ຍິນຊ່າງແຫຼວັດຢູ່ວ່າປະມານ 4 ແມັດ 10 ບໍ່ຊາດ ແລ້ວລົບເລີຍ ຂໍໃຫ້ຕັດ 4 ແມັດ 20 ເຜື່ອ 4 ແມັດ 10 4 ແມັດ 10 ນີ້ກໍຕັດແຕ່ນີ້ມັນອອກ ຕັດແຕ່ສົ້ນມັນນີ້ແຫຼະ ປາຍມັນນີ້ແຫຼະ ເສັ້ນໜຶ່ງສອງເສັ້ນ ບໍ່ເປັນຫຍັງດອກ ບໍ່ມີບັນຫາດອກ ເພາະວ່າເຮົາສ້າງກັນນັ້ນມາຍາວເດ້. ເພາະວ່າແທ່ງຕີນເສົາເຮົາສ້າງມາເປັນແມັດພຸ້ນ ບໍ່ຢ້ານ. ພໍ່ລ້ຽງຢ້ານລົມ ເອົາເປັນແມັດເລີຍລະຕີນເສົາ ຕີນເສົານະ ເຮົາຊິໃຫ້ເຂົາເຈົ້າຝັງດິນໃຫ້ເດ້. ຝັງດິນແບບວ່າປະມານ 30 ເຊັນ ຫຼື 40 ນີ້ເດ້. ມັນຊິແໜ້ນໜາເລີຍ ຂຸດເອົາເນາະ ບໍ່ຈຳເປັນຕ້ອງຢ້ານ ແມ່ນຂຸດແລ້ວກໍອັນນ່າ ເທຖານຄືເຮືອນຊາວຄົງມີກ່ອນ ແລ້ວກໍເຮົາມາເອົາລົງ ເອົາຕີນເສົາລົງ ແລ້ວເຮົາປັບໄດ້ ເຮົາກໍຈັ່ງເທຖົມ. ບັນແບບຄ້າຍໆຄືແບບເຮັດເຮືອນແລ້ວແຫຼະ ເຮົາມາປັບວ່າ ມັນທ່ຽງຫຼືບໍ່ທ່ຽງ ແລ້ວເຮົາກໍປັບກ່ອນ ປັບກ່ອນ ມັນໄດ້ຖານແລ້ວກໍຈັ່ງຖົມເລີຍຫັ້ນນະ ຈັ່ງເອົາປູນລາດໄປເລີຍ. ໂອ້ ແຮງແໜ້ນອັນນັ້ນນະ. ຈ້າງກໍບໍ່ໄປ ຂະໜາດເຮືອນ ເຮືອນເຈດີ ເຮືອນເຈດີເນາະ ກົວເນາະ ໂອ້ ເລິກເນາະ ກົວເລື່ອງເລິກນະ ເລິກຢູ່ແລ້ວ ເຮືອນເຈດີມີແຕ່ 3 ເຊັນ 4 ເຊັນ. ແມ່ນ ເຮືອນເຈດີລາວຕັ້ງແມ່ນຊື່ໆ ແຕ່ວ່າເວລາເຮົາເທອັນນັ້ນມັນຊື່ໆເດ້ ເວລາເຮົາເທພື້ນຊື່ໆເດ້. ເຮືອນນ້ອງລ້ຽງ ໂອ້ ເລື່ອງມາດຕະຖານນີ້ບໍ່ໃຫ້ເວົ້າແຫຼະ ຕົ້ນກໍຕົ້ນໃຫຍ່ພ້ອມ ຕົ້ນພີ້ ເອົ້າ 20 ເຊັນເນາະ. ໃຫຍ່ມັນກວ້າງເດ້ ຕົ້ນເສົານະຫາມໄປເທົ່າໃດຄົນ. ເພື່ອຊິ ໜັກເລີຍ. ເຮົາຍັງບໍ່ທັນເຫັນເດ້ ແຕ່ເຮົາເຫັນຢູ່ໃນໂທລະສັບ ເຮົາເບິ່ງເຈົ້າ ໂອ້ ລົງວານນີ້ ເຮົາຍັງບໍ່ໄດ້ຂຶ້ນໄປເບິ່ງ. ເຈົ້າຂຶ້ນໄປເບິ່ງໂລດ ເອີ ໃຫຍ່ໆ. ເຮົາເບິ່ງຢູ່ໃນໂທລະສັບຄືນນີ້. ທ່ອນໃຫຍ່ແຮງເດ້. ເກົ້າຕົ້ນ. ເກົ້າຕົ້ນ ເກົ້າຕົ້ນ. ດຽວຈັ່ງຊິເອົາມາໃຫ້ໃໝ່ເດີ. ໂດຍ ໂດຍ. ເງິນນີ້ແບບວ່າເຮົາຈະຈົ່ງ ຈະເລື່ອຍຈະໄດ້ສອງເສົາຄືນ. ເອີ ໄດ້. ແມ່ນຈະອັນນັ້ນອັນນີ້ດອກ ແມ່ນຄ້າຂາຍດອກນີ້ນະ. ເຈົ້າກໍຢາກໄດ້ເຮືອນຢູ່ແລ້ວເນາະ. ແມ່ນ. ແມ່ນຄວາມລາວແຫຼະ. ແລ້ວເອົາໄວ້ເງິນກໍໝົດນະ. ເຈົ້ານະຫາກໍໄດ້ແຕ່ນີ້ ແຕ່ເສົາແມ່ນບໍ່? ແມ່ນ ໄດ້ແຕ່ເສົາແຫຼະ ຫາງມັນຍັງບໍ່ມີ. ຄັ້ງນີ້ໄດ້ມາ 18 ຍັງບໍ່ມີນີ້ ລະຈົ່ງແມ່ນເສົາຫັ້ນແຫຼະ. ເອີ ໂອ້ ຍັງຫຼາຍຢ່າງເນາະ. ຂາດຫຼາຍຢ່າງ ພີ່ນ້ອງເອີຍ ຍັງ ອໍ ຍັງອີກໄກ ພີ່ນ້ອງເອີຍ. ໂອ້ ຫາກໍໄດ້ແຂ້ງມັນ. ແມ່ນ. ໄດ້ຕີນ ໄດ້ແຕ່ຕີນ ໄດ້ແຕ່ເສົາ. ຫາກໍໄດ້ ແບບວ່າຄັນໄມ້ໂຕນີ້ມັນເປື່ອຍແລ້ວ ຫຼາຍປີແລ້ວ ກະເສົານີ້ເອົາໄວ້ ຍັງໄດ້ຢູ່ ຍັງເຫັນຢູ່. ຄັນໄມ້ 18 ອັນນີ້ ໂອ້ຍ ຍັງບໍ່ໄດ້ ບໍ່ແບ່ງໃຫ້ບໍ່ນີ້ ບໍ່ແບ່ງໃຫ້ລູກບໍ່ຕູ້? ຢາກໄດ້ເງິນຄົວ ຢາກໄດ້ເງິນຄົວ. ເຮົາມີແຕ່ເສົາແຫຼະ. ເອີ ມັນມີຈັກໃບລູກເຮັດ ໃບບໍ່ ໃບດຽວ ມີໃບໜຶ່ງ. ຢາກໄດ້ເຮືອນແຕ່ງຈິງເດ້. ເຮືອນແຕ່ງຈິງກໍມີ ມັນມີສອງໃບເດ້ ເຮົາມາສອງໃບເດ້. ໂດຍ ມາສອງໃບເລີຍ ໃຈດີ ແລ້ວກໍແຕ່ງຈິງເດ້. ຕໍ່ໄປກໍນີ້ເດ້ ອັນຂອງເບົາດີ ເຮົາກໍເອົາມາເຜື່ອໄວ້ແລ້ວ. ໂດຍ ແບບວ່າເພື່ອໃນອະນາຄົດແລ້ວຢ້ານ ຄືທີ່ຮູ້ຫັ້ນແຫຼະເນາະ ຄົນເຮົາບໍ່ມີຫຍັງແນ່ນອນແມ່ນບໍ່ຕູ້? ໂດຍ ໂດຍ. ໄປຊະ ດຽວຂຶ້ນໄປເບິ່ງພຸ້ນກ່ອນແປັບໜຶ່ງເນາະ. ເດີ ໄປເບິ່ງເພິ່ນກົບໄມ້ກ່ອນເດີ. ເດີ ຂອບໃຈຫຼາຍໆເດີ. ເອີ ເອົານັ້ນເລີຍ. ຮະ? ເອີ ດຽວລົມກ່ອນ. ອາຈານເອີຍ ເງິນນີ້ມັນຄ້າຂາຍດອກ ແບບວ່າເງິນນີ້ເຮົາຈະຈົ່ງແມ່ນຢູ່ຊື້ເສົາຄືນເດີ. ເອີ ມັນຄ້າຂາຍໃຫ້ນ້ອງເລີຍ. ໂດຍ ນ້ອງ ໂດຍ ອ້າຍບໍ່ໄດ້ເຂົ້າໃຈ. ເອີ ຊິຂາຍໃຫ້ນ້ອງເສົາ ແບບວ່າ ກໍຄືເງິນນີ້ເຮົາເອົາມາແທນເສົາ ພີ່ນ້ອງ ເພາະວ່າລາວ ພໍ່ໄກ່ນະ ລາວຊິ ສົມມຸດວ່າເນາະ ມີໄມ້ມີຫຍັງ ລາວກໍຊິຈ້າງເຂົາເຈົ້າມາອັນນັ້ນຕໍ່ຫັ້ນນະ ພີ່ນ້ອງ. ເພາະວ່າຊ່ວງນີ້ກໍຄືແບບເອົາໃຫ້ອ້າຍກ່ອນເນາະ ໃຫ້ນ້ອງລ້ຽງກ່ອນຫັ້ນນະ ເພາະວ່ານ້ອງລ້ຽງລາວສ້າງເຮືອນກ່ອນເດ້ເນາະ ກໍຢືມກັນກ່ອນເນາະ. ຄັນວ່າເຈົ້າມີອັນໄມ້ມີຕອກກໍໃຫ້ເຂົາເຈົ້າປາດໃຫ້ເນາະ. ປາດໃຫ້ກໍໄດ້ເນາະ ພີ່ນ້ອງເອີຍ. ກໍບໍ່ມີອັນນີ້ດອກ ພີ່ນ້ອງ ບໍ່ໄດ້ວ່າຊິຊື້ຄຸງຊື້ຂາຍດອກ ພີ່ນ້ອງເອີຍເນາະ. ໃຫ້ເອົາເງິນແທນອັນນີ້ເດ້ ຕົ້ນເສົາ ພີ່ນ້ອງເອີຍ ໃຫ້ພໍ່ນ້ອງໄກ່ລາວໄປອັນປາດເອົາໃໝ່ເນາະ. ກັບແຖວນີ້ບໍ່ມີບໍ່ໄມ້? ບໍ່ມີດອກເນາະ. ຍາກ ຍາກຫາ. ເອີ ຄຸມື້ນີ້ຫາໄມ້ຍາກແຫຼະ. ຍາກເນາະ ໄມ້ແບບດົງເຂົາກໍຕ້ອງ ບາງເທື່ອເຮົາຈະມີຕ້ອງເຮົາຊື້ອີກ ເຮົາຈ້າງເຂົາປາດຕ່າງຫາກອີກ. ເອີ ແມ່ນ ປາດນີ້ເຊັ່ນລະ ແສນຊາວເລີຍ. ນີ້ແຫຼະຕະກີ້ໄດ໋. ເອີ ໂດຍ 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 ເຂົາຄົນອີກແສນຊາວ ແສນຊາວ ໂດຍ ເດືອນໜຶ່ງ. ພໍຍັງມີແຮງແຕ່ກ່ອນນັ້ນ. ຂຶ້ນແລ້ວເສົາ. ຄັກຢູ່ ຄັກຢູ່ ພໍ່ຕູ້ລາວຍັງຮູ້ຈັກວ່າ ເອີ ຍັງອັນນີ້ ພີ່ນ້ອງເອີຍເນາະ. ອັນປາດມົງປາດໄມ້ມ້ຽນເນາະ. ແລ້ວຈ້າງແລ້ວກໍປັນໃຫ້ພໍ່ສອງຄົນໃຫ້ນ້ອງ. ປັນໃຫ້ເນາະ ສອງອ້າຍນ້ອງນີ້ເນາະ. ເອີ ໄປຊະ ໂອເຄ ດຽວຂຶ້ນໄປເບິ່ງພຸ້ນກ່ອນເດີຕູ້ເດີ ເນາະ. ໄປ ພີ່ນ້ອງເອີຍ. ໄປເຊັນ ບໍ່ແລ້ວຂ້ອຍຊິເຊັນໃຫ້ດອກ. ໂດຍ ໂດຍ ບໍ່ຍາກຕູ້ ອັນນັ້ນນະ ຄະແນນມາຂຽນ ເຮົາຂຽນໃບອັນນັ້ນແລ້ວຮຽບຮ້ອຍ ຈັ່ງອັນນັ້ນເນາະ ຈັ່ງໃຫ້ເຈົ້າ ແບບວ່າມັນຊິມີດອກຜູ້ມອບຜູ້ຫຍັງຫັ້ນນະ ມັນມີແບບມີເບິດພະຍົງພະຍານຢູ່ຫັ້ນແຫຼະເນາະ. ເອົາ ຊ່ວງນີ້ຫັ້ນຍັງບໍ່ມີເດີຕູ້. ເອີ ອັນກຳລັງເຮັດເຮືອນໃຫ້ຫຼານເຈົ້າຢູ່ ຜູ້ໃຫຍ່ກໍໄດ້. ເອີ ໄປໆ ພີ່ນ້ອງເອີຍເນາະ. ອັນພໍ່ຕູ້ລາວເວົ້າໄວ້ວ່າລາວ ແຕ່ວ່າກໍຄືຄ່າດຸງຄ່າດອງກະນີ້ແຫຼະພີ່ນ້ອງ ຄ່າທີ່ຄ່າຫຍັງນີ້ແຫຼະ ແບບວ່າພໍໄດ້ຄ່ານ້ຳນົມວ່າຊັ້ນພີ່ນ້ອງເອີຍເນາະ ຄ່າລ້ຽງດູລູກຫຼານນີ້ແຫຼະພີ່ນ້ອງເອີຍເນາະ. ຄືເຮືອນອັນນ້ອງລ້ຽງນີ້ກໍຄືກັນພີ່ນ້ອງເອີຍເນາະ. ພໍ່ຕູ້ເພິ່ນນັ້ນແຫຼະ ຖ້າເບິ່ງນຳກັນພີ່ນ້ອງເອີຍເນາະ. ປໍໂຕ ຊ່າງເພິ່ນອັນນັ້ນແຫຼະ ເພິ່ນພັກຜ່ອນແລ້ວ ຮ້ອນແຮງແລ້ວນີ້ເນາະ. ໂອ້ ພີ່ນ້ອງເອີຍ ເອົາ ມາ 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 ມາເບິ່ງນຳກັນ. ມັນຄືປິວວຶ່ງວຶ່ງວຶ່ງໜີເບິດແຫຼະ ຄືບໍ່ເອົາຄຸມໃສ່ສີແຈແບບນີ້? ຮະ ບໍ່ມີຫຼັກບໍ່? ຫຼັກກໍພຸ້ນແຫຼະ ໄປຫາເອົາຫຼັກຢູ່ພຸ້ນກໍໄດ້. ຜູ້ ຫຼັກຢູ່ເຮືອນໃຈດີຜູ້. ໄປດີເດີ ໄປດີ ໄປດີເນາະ. ຊ່າງໃຫຍ່ເຮົາສອງຊ່າງມາມື້ນີ້ເນາະ. ໂອ້ ລົມແຮງພ້ອມມື້ນີ້ເນາະ ບໍ່ຢາກຢູ່ປານໃດແລ້ວນີ້. ຄ່ອຍກົບໄປກໍໄດ້ເນາະ. ຄ່ອຍກົບໄປເລື້ອຍໆ ດຽວມັນກໍແລ້ວເອງ. ເຮົາບໍ່ໄດ້ມີວຽກໄປທາງໃດລະຫວາ? ບໍ່ມີແລ້ວ. ບໍ່ໄດ້ມີເນາະ. ຊ່າງແຫຼະພີ່ນ້ອງເອີຍເນາະ. ໂອ້ ມານັ່ງໝ່ອງແດດແລ້ວຂ້ອຍກໍໄດ້. ມານັ່ງມຸມນີ້ກ່ອນ. ໂອ້ ໂອ້ ໂອ້ຍ ພີ່ນ້ອງເອີຍເນາະ. ໄດ້ຈັກໂຕແຫຼະ? ເຈັດແປດໂຕ. ເຈັດແປດໂຕເນາະ. ໄມ້ກໍ ມັນກໍມີໂຕອັນຄົດແດ່ ໂຕງາມແດ່ ພີ່ນ້ອງເອີຍເນາະ. ຊຸດນີ້ນະ ໂອ້ ມາດົນບັດນີ້ກໍຄັກຢູ່ເດ້. ຄັກຢູ່ ມັນເບິດນ້ຳ. ມັນເບິດນ້ຳແລ້ວເດ້. ມັນບໍ່ໄດ້ອັນນັ້ນ ມັນບໍ່ຫ່ຽວໄດ໋. ຖືວ່າເວລາເຮົາເອົາໄປປະກອບໃສ່ ມັນກໍອັນນັ້ນ ພີ່ນ້ອງ ມັນຕາຍແລ້ວເດ້ ໄມ້ອັນນັ້ນເນາະ. ມີໂຕໜຶ່ງ ໄມ້ອັນນີ້ ໄມ້ຫຍັງມັນ ໄມ້ຄາງມັນນະ ຕ້ອງໄປເອົາຢູ່ພຸ້ນ ຕໍ່ອັນໜຶ່ງເດ້. ເພາະວ່າມື້ນັ້ນ ມື້ເຂົາເຈົ້າເອົາມາແລ້ວມັນຫັກ. ມັນຢູ່ໃສແຫຼະ? ນີ້ໆ ໂຕນີ້ແຫຼະ ມັນຫັກ ມັນຫັກອັນນັ້ນເລີຍ ຫັກເຄິ່ງເລີຍ. ຕ້ອງໄດ້ໄປເອົາຢູ່ເຮືອນເຈດີພຸ້ນ. ແລ້ວກໍອັນນັ້ນ ພວກອັນອີຫຍັງ ພວກບັນດຸງບັນໄດກໍເອົາຢູ່ຫັ້ນແຫຼະ ຢູ່ເຮືອນນ້ອງເພິ່ນຫັ້ນແຫຼະເນາະ. ກະຊິພໍຢູ່ບໍ່ໄມ້ອັນນີ້? ຈັ່ງວ່າ ບໍ່ພໍຢູ່. 60 ໂຕ. 60 ໂຕ. ມັນຍາວເບິດເລີຍເດ້. ຕົວນັ້ນ 80 ໂຕ. ແມ່ນ 80 ເພາະວ່າມັນເປັນຕໍ່ເດ້. ເປັນຕໍ່ ຕົວນີ້ບໍ່ຕໍ່ເລີຍ. ນີ້ບໍ່ຕໍ່ນີ້ ຊົ່ວດຽວເລີຍນີ້. ຕໍ່ຊັ້ນລຸ່ມນີ້. ເຮົາເຮັດອັນນັ້ນຕໍ່. ຕ້ອງເຊັດອອກ 7 ແມັດນັ້ນເດ້ ຕົວນັ້ນເລີຍຕໍ່. 7 ແມັດກໍມີແຕ່ຕໍ່ອອກໜ້ອຍໜຶ່ງເດ້ເນາະ ຕໍ່ໝ່ອງເຊຍນັ້ນຊື່ໆວ່າ ໜຶ່ງ ສອງ ສາມ ປະມານສີ່ໂຕໜຶ່ງ ແມ່ນບໍ່? ສີ່ໂຕຫຼືຫ້າໂຕ ປະມານນັ້ນແຫຼະເນາະ. ໄຟກໍດຶງມາຈາກພຸ້ນແຫຼະພີ່ນ້ອງເອີຍ. ໂອ້ ຂ້າມຈາກຕົ້ນມ່ວງມາພີ້ເນາະ. ເອົາແບບສະໄຕລ໌ເກົ່າ ບໍ່ຍ້າຍກ້ອນນະ ຄືເກົ່າ ບໍ່ໄດ້ວ່າເອົາຄານອອກ. ຮະ? ຄານອອກ ບໍ່ໄດ້ວ່າເອົາກ້ອນອອກຄືເກົ່າ. ເດ້ ອອກກໍໄປຕໍ່ຄານ ໄມ້ຍັງບໍ່ຄົບຕໍ່ຄານ. ອັນນີ້ເກົ່າ. ແບບໃດ? ເອົາຊົງມັນຫັ້ນນະ ຄັນວ່າຊິປູແປ້ນແບບທາງອັນນັ້ນ ພໍອອກມາທາງຄັນໄດ ແລ້ວກະຕໍ່ຄານ ກໍອາດຊິເປືອງໄມ້ເດ້. ເຮັດຊົງດຽວກັນຫັ້ນແຫຼະ ແບບເກົ່າຫັ້ນແຫຼະເນາະ ລຽງ. ແບບເກົ່າ ເຮືອນຊົງເຮືອນເຈດີຫັ້ນແຫຼະ ແບບນັ້ນແຫຼະ. ແຕ່ເຮືອນຫຼັງນີ້ຄືຊິສູງຄັກຢູ່. ບໍ່ ອັນນັ້ນເດີບາດນີ້ ອັນເອົາໃຫ້ມັນໄດ້ຊົງເດີບາດນີ້ ໃຫ້ມັນໄດ້ສວດຊົງແບບຂ້າງລ່າງໄດ້ 2 ແມັດຊະບາດນີ້. ມັນເວລາເຮົາເທພື້ນເທຫຍັງມັນຈັ່ງສະບາຍ. ຂຸດຂຸມຂຸດຫຍັງກະນັ້ນແຫຼະ. ເຮົາວ່າເຮົາຊິຝັງປະມານ 40 ຫຼື 30 ດີ ເຮົາເວົ້າວ່າ 40 ເມື່ອວານນີ້ ເພາະວ່າແມັດໜຶ່ງ ໃຫ້ມັນເຫຼືອ 60 ເທິງເນາະ 60 70 80 90 100. ມາຫານເຂົ້າກັບຕີນເສົາ ຕົວມັນຊິເຫຼືອຫັ້ນແຫຼະ. ຫານເບິ່ງ ໃຫ້ມັນເຂົ້າ ໃຫ້ມັນເຂົ້າ ໃຫ້ມັນໄດ້ 2 ແມັດນະ ຢູ່ພື້ນກ້ອງຕາລ່າງນີ້. ເບິ່ງຕາມໜ້າດິນຕົວມັນຄ່ອຍນັ້ນໄດ້ 20 ເຊັນກໍຢ່າ. ມີແຕ່ເອົາຕົວບ່ອນມັນສູງແຫຼະເປັນລະດັບແລ້ວກໍແລ້ວ. ຕົວຕ່ຳມັນກໍສູງສ່ຳໃດກໍຢ່າມັນ ຖືກຕົກແມັດ 2 ແມັດ 10 2 ແມັດ 20 ກໍຢ່າມັນ ຕົວຕ່ຳ. ມີແຕ່ເອົາຕົວບ່ອນສູງ ແລ້ວກໍເອົາລະດັບ 2 ແມັດແລ້ວກໍແລ້ວ. ແມ່ນ ເອົາລະດັບ 2 ແມັດຫັ້ນແຫຼະ ມາດຕະຖານໃຫ້ມັນໄດ້ 2 ແມັດນະ. ເອົາຕົວຕ່ຳມັນລະດັບ 2 ແມັດ ພັດໄດ້ຂຸດດິນລົງອີກ ເວລາຖ້າວ່າມີງົບເທພື້ນເທຫຍັງອີກຫັ້ນນະ. ກໍເສຍເວລາໄປອີກ. ເທພື້ນ ມັນກໍບໍ່ແນ່ ຟັງເບິ່ງ ອາດຊິໄດ້ເທກໍໄດ້. ອໍ ເອົາກົບໄປເລື້ອຍໆເນາະ ແບບອັນນັ້ນບໍ່ຕ້ອງເລັ່ງລີບປານໃດດອກ ໄປເລື້ອຍໆ ຊຸມເຈົ້າກໍໄດ້ເນາະ. ບໍ່ບັງຄັບຊ່າງແຫຼະ ບາດນີ້ພີ່ນ້ອງເອີຍນະ ໃຫ້ຊ່າງເພິ່ນເຮັດງານຕາມປົກກະຕິຂອງເພິ່ນນັ້ນແຫຼະ. ເພາະວ່າຊ່ວງນັ້ນຫາມື້ຫາຍາມມັນເດ້ ຫາເລີກມັນເດ້ເນາະ. ແຕ່ບ້ານນ້ອງລຽງນີ້ກະຈັກແຫຼະ ຍັງບໍ່ໄດ້ໄປຫາເລີກຄືກັນນີ້ກໍໄດ້. ກໍພຸ້ນແຫຼະ ກົບໄມ້ໃກ້ຊິແລ້ວ ກົບຫຍັງແລ້ວ ເບິດທຸກສິ່ງທຸກຢ່າງພຸ້ນແຫຼະ ພີ່ນ້ອງຈັ່ງ ແມ່ນ ໃຫ້ຊຸມເຈົ້າກົບແລ້ວເບິດໂລດແຖວນີ້ນະ ຈັ່ງວ່າກັນ. ອັນເສົາກໍນັ້ນແຫຼະ ເລືອກໃຫ້ນ້ອງເພິ່ນ ເສົາກໍມັນມີໜ້າ 18 ໜ້າ 20 ເນາະ. ປະມານນີ້ແຫຼະ ພີ່ນ້ອງເນາະ. ປາໂຕ ຮ້ອນ ນ້ອງລຽງຊິເປັນລົມແລ້ວ. ໄປ ຈະໄປເດີຊ່າງເດີ. ໂດຍ ໄວ້ພໍ້ກັນໃໝ່. ຂອບໃຈຫຼາຍໆເນາະ. ມື້ແລງຈັ່ງຊິເຂົ້າມາເບິ່ງຊ່າງແຫຼະເພິ່ນອີກ ພີ່ນ້ອງເອີຍ. ໄມ້ ມັນເປັນໄມ້ຕາຍແຫຼະ ໄຄແນ່ ບ້ານນ້ອງລຽງເພິ່ນນະເນາະ. ເສົາອັນນັ້ນນະ ໃຫຍ່ແຮງເດ້ ອັນນັ້ນບໍ່ຢ້ານດອກລົມພັດ ຢ້ານແຕ່ຫຼັງຄາມັນບາດນີ້ນະ ເຮັດຫຼັງຄາມັນດີໆ ວ່າ ໂອ້ໂຕ ຮ້ອນແດດເນາະ ລ້ຽງເນາະ ໂພດໂພ ພີ່ນ້ອງເອີຍ ໂອ້ໂຕ ໄປໆໆ ພີ່ນ້ອງເອີຍເນາະ ຂໍໂຕແລ້ວເນາະ ທາງຊ່າງແຫຼະຊ່າງໃຫຍ່ເພິ່ນກໍມາກົບໄມ້ ພີ່ນ້ອງເອີຍເນາະ ມາ ອັນນີ້ເຮືອນນ້ອງລ້ຽງເພິ່ນເປັນທີ່ຮຽບຮ້ອຍແລ້ວເນາະ ກໍບອກເພິ່ນແລ້ວວ່າຄ່ອຍເຮັດຄ່ອຍໄປກໍໄດ້ ພີ່ນ້ອງ ບໍ່ຕ້ອງເລັ່ງລີບດອກເນາະ ກໍບໍ່ຮູ້ວ່າເພິ່ນ ແລ້ວແຕ່ເພິ່ນດອກ ພີ່ນ້ອງເນາະ ເພິ່ນ ຄັນວ່າເພິ່ນມີວຽກມີຫຍັງກໍໜ້າຊິໄດ້ຢຸດໄດ້ຫຍັງແຫຼະ ພີ່ນ້ອງເນາະ ຄືຖາມເພິ່ນວ່າ ຄືວ່າເພິ່ນບໍ່ມີງານມີຫຍັງປານໃດ ເພິ່ນວ່າ ກໍເລີຍໄດ້ ນີ້ແຫຼະ ອັນນ່າ ເພິ່ນກໍຊິມາຄູ່ມື້ແຫຼະ ພີ່ນ້ອງເອີຍເນາະ ແຕ່ເຈົ້າຂອງເຮືອນນີ້ກໍຢາກໃຫ້ແລ້ວໄວເດ້ເນາະ ຢາກຂຶ້ນຢູ່ເນາະ ຊ່ວງນີ້ກໍເປັນໜ້າຝົນແດ່ ພີ່ນ້ອງ ຄັນວ່າຝົນຕົກຟ້າລົງ ລາວກໍອາດຊິຢຸດແຫຼະ ພີ່ນ້ອງເອີຍເນາະ ເວລາຝົນຕົກກໍຄືກໍເບິ່ງບໍ່ໄດ້ເນາະ ເວລາຝົນບໍ່ຕົກກໍທຳມະດາເນາະ ກໍຂຶ້ນໄປເບິ່ງທາງອັນນ່າຂອງນ້ອງລ້ຽງນັ້ນກໍທຳມະດາຢູ່ ພີ່ນ້ອງ ແບບວ່າມັນເປັນພື້ນທີ່ສູງເດ້ຂອງລາວ ເວລານ້ຳມາແລ້ວມັນກໍລົງພຸ້ນ ເວລາເຈົ້າກໍແປງທາງນ້ຳລົງພຸ້ນລ້ຽງ ແປງທາງລົງໃຫ້ນ້ຳມັນໄຫຼລົງໄປພຸ້ນເດ້ເນາະ ແລ້ວເຮົາມີກະສອບ ເຮົາກໍເອົາອັນຫາຍ ອັນພວກໝາກຫີນໃສ່ ແລ້ວກໍໄປວາງໄວ້ຢູ່ຫັ້ນ ຢ້ານມັນອັນນັ້ນເນາະ ຢ້ານມັນເຈື່ອນຫັ້ນນະເນາະ ເອົາ ໂອເຄ ພີ່ນ້ອງ ຈັ່ງໃດກໍຢູ່ດີມີແຮງ ພົບພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງເດີ ຈັ່ງໃດກໍຂອບຄຸນເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈ ໂດຍ ເອົາ ໄວ້ພົບພໍ້ກັນໃໝ່ເນາະ ສຳລັບຄລິບນີ້ໄປແລ້ວ ສະບາຍດີ ພີ່ນ້ອງ.